ສອງ ສາມ. ສະບາຍດີ. ສະບາຍດີ, ນ້ອງເອງມີຊື່ວ່າ ມິນທະດາ ບັນນະວົງ. ສະບາຍດີ, ນ້ອງເອງມີຊື່ວ່າ ນາງທິບພະພອນ ສຸພິດາ. ສະບາຍດີ, ນ້ອງເອງມີຊື່ວ່າ ທ້າວສຸດທິເດດ ສອນທຳມະວົງ. ໃນການເປີດສົກຮຽນໃໝ່ຄັ້ງນີ້ ຊຶ່ງເປັນສົກປີ 2019-2020 ນ້ອງມີຄວາມຮູ້ສຶກທ້າທາຍໃນການຮຽນຄັ້ງນີ້ ເພາະວ່າ ຊຶ່ງມັນເປັນປີສຸດທ້າຍຂອງການຮຽນຕັ້ງແຕ່ ມ.1 ຈົນມາເຖິງ ມ.7. ເຊິ່ງການຮຽນນີ້ນ້ອງກໍມີຄວາມຮູ້ສຶກວ່າຕື່ນເຕັ້ນດີໃຈຫຼາຍທີ່ໄດ້ພົບໝູ່ຄູ່ທັງໝູ່ເກົ່າ ແລະກໍໝູ່ໃໝ່ທີ່ມາຢູ່ຫ້ອງດຽວກັນ. ກໍຮູ້ສຶກຕື່ນເຕັ້ນຫຼາຍ ເຫັນລຸ້ນອ້າຍລຸ້ນເອື້ອຍວ່າອາຈານໂຫດຫຼາຍ. ສຳລັບຄວາມຄາດຫວັງນີ້ຄືຈະຕັ້ງໃຈຮຽນ ພະຍາຍາມຝຶກຝົນຫຼໍ່ຫຼອມຕົນເອງ ໃຫ້ສາມາດເກັບກຳເອົາຄວາມຮູ້ ແລະກັບປະສົບການໃໝ່ໆ ໃນປີສຸດທ້າຍໃຫ້ໄດ້ຫຼາຍທີ່ສຸດ. ຈະຕັ້ງໃຈຮຽນ, ຟັງອາຈານເວົ້າ ແລ້ວກໍບໍ່ຫຼິ້ນໂທລະສັບຫຼາຍ, ຝຶກຝົນໃຫ້ເກັ່ງຂຶ້ນກ່ອນເກົ່າ ເພື່ອ ແນ່ໃຈວ່າບໍ່ຫຼິ້ນໂທລະສັບຫຼາຍ? ແນ່ໃຈ. ນ້ອງເອງກໍຊິຕັ້ງໃຈຮຽນເພື່ອເກັບຄະແນນສູງໆ ເພື່ອຈະໄດ້ໄປຮຽນຕໍ່. ສຳລັບນ້ອງເອງແມ່ນ ຖ້າຢາກຜ່ານຜ່າອຸປະສັກໄດ້ ເຮົາຕ້ອງຊະນະໃຈຕົວເອງກ່ອນ ຄືເຮົາຕ້ອງທ້າທາຍກັບສິ່ງຕ່າງໆໃຫ້ຫຼາຍຂຶ້ນ ແລ້ວກໍພະຍາຍາມຮຽນຮູ້ຈາກສິ່ງໃໝ່ໆ. ການຮຽນຮູ້ບໍ່ແມ່ນທີ່ຈະສາມາດຮຽນພາຍໃນຫ້ອງເທົ່ານັ້ນ, ແຕ່ເຮົາຍັງສາມາດເປີດກວ້າງນອກອອກຈາກຫ້ອງຮຽນໄດ້ ກໍຄືການຮຽນຮູ້ຈາກທຳມະຊາດ ຫຼືວ່າສິ່ງແວດລ້ອມຕ່າງໆ. ກໍຢາກຝາກເຖິງໃຫ້ທຸກຄົນຕັ້ງໃຈຮຽນ ຫຼືວ່າລຸ້ນນ້ອງ ກໍໃຫ້ຝຶກຝົນອີກ ບໍ່ໃຫ້ໄປເລາະໄປຫຼິ້ນຫຼາຍ. ນ້ອງເອງກໍຢາກຝາກເຖິງ ອັນອ້າຍນ້ອງນຳກັນໝົດທຸກຄົນເນາະ ໃຫ້ຕັ້ງໃຈຮຽນ. ເຮົາຮຽນມາ 7 ປີ ມັນຊິເສຍເວລາລ້າໄດ໋ ຄັນບໍ່ຕັ້ງໃຈຮຽນນະ.